ເອົາ ຊ່ວຍໜ້ອຍ ຊ່ວຍໜ້ອຍ ຍູ້ໄປ ຍູ້ໄປງ່າຍໆຢູ່ດອກ ແຕ່ວ່າຫາກເວລາຖອຍຈັກຊິເປັນແນວໃດ. ເອົາ ມາເບິ່ງການຊ່ວຍເຫຼືອຂອງລົດແມັກໂຄພີ່ນ້ອງ ຊ່ວຍລົດດຳ ລົດດຳມີບັນຫາກັບໄອ້ ຈົມໄປໜ້ອຍໜຶ່ງ. ດຽວເຮົາເບິ່ງອັນວິທີຊ່ວຍເຫຼືອຂອງເພິ່ນອີກກ່ອນແປັບໜຶ່ງ ກຳລັງເຄຍພື້ນທີ່ຢູ່ທາງດ້ານຫຼັງລົດດຳ. ໂອ້ຍ ອຶບ ຢູ່ແລ້ວບາດ. ເອົາ ໂຍກໄປໂຍກມາລອງເບິ່ງ. ໃຊ່ລະບໍ່? ເອົາ ຕັ້ງລຳຖອຍໃໝ່ ໄປ ພຸ່ງເລີຍ ຍາວໆ ຍາວໆ ເອີຍ ເອີຍ ລົດດຳ 10 ລໍ້ ອີຊູຄັນນີ້ສີຂຽວ ແຮງ ມາ ຕັ້ງລຳມາທາງໜ້າອີກ. ໂອ້ ຈົມບໍ່ ຈົມບໍ່ ຈົມຫຼືບໍ່ຈົມ? ໂອ້ ຍັງບໍ່ມີບັນຫາ ຍັງໄດ້ຢູ່ ຖອຍ ເອີຍ ຄິດວ່າບໍ່ໜ້າຈະມີບັນຫາ. ດິນຢູ່ໃນດຳມີຢູ່ເຄິ່ງໜຶ່ງເນາະ ຖອກໄປແລ້ວເຄິ່ງໜຶ່ງ. ຍັງເຫຼືອຢູ່ເຄິ່ງໜຶ່ງ ໄປ ຄິດວ່າໜ້າຈະຮຽບຮ້ອຍ ບໍ່ມີບັນຫາໃດໆ. ຍັງເຫຼືອແຕ່ແມັກໂຄກຳລັງປັບດິນ ປັບພື້ນຢູ່ສ່ວນທາງດ້ານໜ້ານີ້ເນາະ.